ຂາຍດູ. ກຸບພໍ່ບ່າວນິວ ແລະ ກຸບພໍ່ປູ່. ໂອ້ ກຸບພໍ່ປູ່ບໍ່ຫະ? ເອີ ກຸບພໍ່ປູ່. ລຶກອີ່ຫຼີເນາະ. ມືກໍ ລົດພໍ່ຊ່ຳນີ້ຍັງໄປໄດ້ສະບາຍເດ້ນີ້. ເອົານະ ເນາະ ເນາະ. ຈັກວ່າແມ່ເຈົ້າຊື້ໃສ່ຕຸກໃຫຍ່ໄວ້ຈັກຢູ່ນະ ແບບນີ້ກໍອອກໄປເອົາ. ເອີ ແມ່ນໆ. ຫາ ເຮົາລືມແລ້ວນະ. ໃຫ້ເງິນເຖິງວ່າ 500,000 ເພື່ອໄປຊື້ນ້ຳມັນນະ. ບອກແມ່ ບ່າວນິວ ຈະບອກວ່ານິວທີ່ລະຮ້າຍໄດ໋. ຢ່າມັນຊອດ ຢ່າມັນຊອດ ຢ່າມັນຊອດ. ໄປທາງຊອດ ຢ່າທາງຊອດ. ໂອ້ຍ. ແດດ ແດດບໍ່? ແດດ. ໂອ້ ຄົງໄດ້ຍິນເວົ້າວ່າຊິມາແຕ່ 8 ໂມງພຸ້ນ ຜົມສວຍຈັ່ງມາໃຫ້ເນາະ. ໂອ້ ສະບາຍດີ ໄດ້ຫຍັງອັນນັ້ນ? ໂອ້ຍ ແຊບສຸດແລ້ວບໍ່? ໂອ້ ໂທ້ ເນາະ. ໂອ້ ເອົາ ເອົາ ສະບາຍດີ. ຫຍັງ? ໃບນ້ອຍ. ເອີ ບໍ່ໄດ້ລະ 5,000 ເນາະ ເອົາເນາະ ໜ້າດຳກຳໃໝ່ເຂົາເຮີ້ຍເນາະ. ເພິ່ນຮ້ອນວະ. ເອີ ຫັ້ນ ລືມອັນຊື້ອັນ M100 ອັນໃຫ້ອັນນະ ອ້າຍນ້ອງນ້ອຍ. ເອີ ເອົາ ເອົາ ໄມ່ຕ້ອງທອນ ເອົາໄດ້ບໍ່ນະ? ເອົາໄດ້ແລ້ວ. ບໍ່ ເອົາໂລດ ເອົາ ຢູ່ພ້ອມເດ້. ເອົາ ໂອ້ຍ ເອົາແອແກ່ລອຍລະ ນ້ຳມັນເບິດບໍ່ ເທົ່າໃດບາດນີ້? ໂອ້ຍ ເຊັດບາດໜ້ອຍ ງານເຂົ້າບາດນີ້ ນ້ຳມັນເບິດ. ເຮັດໄດ້ໃດບາດນີ້? ມັນເບິດ ຊື້ມາໃສ່ເທົ່ານັ້ນແຫຼະ. ເຂົານ້ອງນິວຂຶ້ນມາຢູ່ ຊ່ຳນີ້ກໍໂທບອກເພິ່ນຂຶ້ນມາກໍໄດ້. ບໍ່ມີ ບໍ່ມີເງິນ. ນ້ຳມັນ ໂອ້ຍ ຕົວກີ້ແຕ່ ເອີ ບໍ່ມີເງິນຊື້ເນາະ. ເອີ ອີກຈັກ 50,000 ນີ້ແລ້ວຢູ່ບໍ່ເຮີ້ຍ? ແລ້ວ ເນາະ ຢອດຊື່ເນາະ ໄດ້ຢູ່ 50,000 ໄດ້ຢູ່. ຄາດໃຫ້ກໍໜຶ່ງ ສອງ ສາມ ເບິ່ງ ໂທບອກນ້ອງນິວວ່າ ດຽວຊິຂຶ້ນມາ ເພິ່ນຊິເຊົ່າເອົາເນາະ. ເພິ່ນຊິເຊົ່າເອົາ. ນິວເອີຍ ຂຶ້ນ ບັດເຈົ້າຂຶ້ນມາ ລົບກວນເຈົ້າຊື້ນ້ຳມັນມາໃຫ້ນ້ອງນ້ອຍແດ່ເດີ 50,000. ນ້ຳມັນລົດເພິ່ນເບິດແລ້ວ ດຽວມາເອົາເງິນໃຫ້ດອກ. ບໍ່ດຳເລີຍ ຈັກຕຸກເອົາເສືອໜຶ່ງກໍແລ້ວດອກ. ອັນ ເອື້ອຍລົງຄລິບແລ້ວ ເອື້ອຍວ່າ ອ້າວ ໃຜວະ? ເອົາ ປົກກະຕິເຮັດອັນຫົວແດງ ຫົວແດງຕິ. ໂອ້ ເຫັນຮູບຂຶ້ນປົກວານນີ້ ຈົນຈຶ່ງເບິ່ງໃໝ່ ໃຜວະ ວ່າແລ້ວ. ມັນຍັງບໍ່ຊິນຕາເນາະ. ຍັງບໍ່ຊິນຕາ ບໍ່ໄດ້ແລ້ວ ຊາວບ້ານເວົ້າເພິ່ນເຖົ້າເນາະ. ເອີ ໂອ້ ຜົມແດງຄືຄົນເຖົ້າວ່າຊັ້ນ. ເອີ ບໍ່ໄດ້ຍ້ອມແຮງອັນນັ້ນ ບໍ່ໄດ້ແດງແຮງ. ພີ່ນ້ອງເອີຍເນາະ ຕອນນີ້ນ້ຳມັນລົດເພິ່ນເບິດ ສະແດງຊິໄດ້ຢຸດສະງັກກ່ອນໄດ໋ຊັ້ນ. ເອົາ ມີແຕ່ວ່າຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ກະທາງອ້າຍເພິ່ນກຳລັງຄາດນາ ບັດວ່ານ້ຳມັນລົດເບິດແລ້ວ ກະເຮັດຈັ່ງໃດຊັ້ນ ແນວຢອດນະ ແມ່ເຈົ້າຊິເອົານຳໃຜ? ຈັກຊິເວົ້າວ່ານີ້ ເຮົາກໍລືມ. ເພິ່ນບໍ່ໄດ້ ເພິ່ນຊິແລ້ວຢູ່ບໍ່ມື້ນີ້ ເພິ່ນຊິເປັນຕາໄດ້ຢອດຢູ່ບໍ່? ຈັກແຫຼະ. ໂອ້ ນ້ອງນ້ອຍ ຝົນມາໄດ໋ ຝົນເລີ່ມຊິຂຶ້ນມາທາງນີ້ໄດ໋ນີ້. ແມ່ນ ຄືນນີ້ກໍຄືຊິຕົກແລ້ວ. ເອົາ ບໍ່ໄດ້ຄືໄດ໋ ຝົນຕົກ ຢູ່ພຸ້ນນະ 3-4 ມື້ຕົກຄູ່ຄືນນະ. ນີ້ພໍດີດິນລາຍບໍ່ນີ້ນະ? ຕົກຢູ່. ເອີ ພໍດີດິນລາຍ ແຕ່ວ່າຮອດບ່ອນໂຄ້ງອັນນ້ຳຫັ້ນນັ້ນ ນ້ຳມີໄດ໋ເນາະ. ແມ່ນໆ. ເອີ ບັກແຮງໜຶ່ງຫະ ນ້ຳຈົນໂຫ້ງ ອ້າຍມາວານນີ້ບໍ່ໄດ້ມີ. ເນາະ ຊ່າງວ່າຝົນຮອດພີ້ຢູ່ທາງບ້ານນະ ນ້ຳໄປໃຫ້ເຕັມນາຢູ່. ເຫັດເດ້ເນາະ. ໂອ້ ເຫັດເນາະ. ຄົນຄາວບູຮານເພິ່ນວ່າ ຄົນມານທາງ ເຂດໃດອັນຝົນບໍ່ຕົກ ແຕ່ວ່າແທ້ຈິງບໍ່ກ່ຽວດອກ ວ່າຕາວ່າ ມັນນີ້ແຫຼະ ມີເຫັດມີຫອນເກີດຂຶ້ນ. ເດ ວ່າເຂົາໄປຂາຍໄມ້ແມ່ນ. ກໍແມ່ນ ລາວຍັງຊິອອກມາອີກຕິ. ໄປ ໄປເບິ່ງເດີ ໄປເບິ່ງອັນມັນລົດໄຖຢູ່ ຢູ່ບໍ່? ແຕ່ມື້ນີ້ກໍຊື້ມາໃຊ້. ໂອ້ ບໍ່ໄດ້ຊ່ອຍແລ້ວ ນ້ຳມັນເບິດແລ້ວ. ເພາະວ່າມີທຸລະຢູ່ໄດ໋ມື້ນີ້ພີ່ນ້ອງເນາະ. ເມືອແຕ່ເຊົ້າບໍ່? ເອີ ເມືອແຕ່ເຊົ້າແລ້ວມື້ນີ້ໄດ໋ ບໍ່ໄດ້ເມືອຄ່ຳໄດ໋ມື້ນີ້. ບ່າວຕ້າວ່າ ໂອ້ຍ ວ່າຝົນຕົກ ນ້ອງນ້ອຍເພິ່ນຢອດໄດ້ບໍ່ ນາມັນຖົມໝົດແລ້ວວ່າ. ເພື່ອທາງນັ້ນຫຼຸບເລີຍເນາະ. ໂອ້ ຂຸດບໍ່ເຂົ້າເນາະ. ມັນເລີຍມັນກໍອັນ ນັ້ນ ກ່ອນຊິປ່ອຍປາດຸກພຸ້ນແຫຼະໄດ້ ແລ້ວມັນກໍຈັກລອກ. ຮຽກວ່າແມ່ເຈົ້າຊື້ໄວ້ຢູ່ຈັກນ້ຳມັນ ແຕ່ວ່າຢູ່ນາ ຍັງບໍ່ໄດ້ອອກມາຈັກ. ຂາຍດູ. ກຸບເຜົາບ່າວນິວ ແລະ ກຸບເຜົາປູ. ໂອ້ ກຸບເຜົາປູຫວະ? ເອີ ກຸບເຜົາປູ ເລິກອີ່ຫຼີເນາະ. ເມື່ອຍກໍ ໃຜ ເບິດອີ່ຫຼີ. ຍັງ. ເອີ ຍັງຢູ່ ຍັງຢູ່. ແຕ່ວ່າລາວໄຂເບິ່ງຊື່ໆ ບໍ່ຫັ້ນນະ ແຕ່ລາວເຈັບທ້ອງ ລາວແລ່ນເຂົ້າປ່າ ໂອ້ຍ ວ່າແຕ່ນ້ຳມັນລົດເບິດ. ຍັງໄດ້ຢູ່ ແຕ່ວ່າຍັງໜ້ອຍເດ້. ໂອ້ຍ ຊື້ແຫຼະ ອີກຕຸກເກົ່າເສື້ອໜຶ່ງໄດ້ຢູ່ ເພາະວ່າຢອດນະ ມັນບໍ່ໄດ້ອັນນີ້ເດ້ ມັນບໍ່ໄດ້ສັງພົມເລິກດອກ ຍ່າງຕອກໆ ຕອກໆ ໄປ. ຍັງອີກໄຮ່ໄດ້ບາດນີ້ ໄຮ່ນັ້ນບໍ່? ໄຮ່ຊ້ຳ. ໂອ້ຍ ຄາດເອົາແລ້ວນີ້ ລາວເຈັບທ້ອງຊື່ນີ້. ໂອ້ ລາວໄປນອນຢູ່ເດ້. ເອີ ເຊົາເມື່ອຍ ເຊົາເມື່ອຍ ແດດ. ວູ້ ຍັງໄດ້ຢູ່ບໍ່ເດ້? ມາໝົດແລ້ວ ບໍ່ໄດ້ແລ້ວ ໃຫ້ນັ້ນ. ເບິ່ງ ເອົາ ຈັກວ່າແມ່ເຈົ້າຊື້ຢູ່ຈັກ ເພາະວ່າຊ່ຳນີ້ໄປບໍ່ໄດ້ບໍ່ນີ້? ໃຊ່. ເອີ ລົດພໍ່ຊ່ຳນີ້ຍັງໄປໄດ້ສະບາຍເດ້ນີ້. ເອົານະ ນ້ອຍໆ ເນາະ. ໂອ້ ໃສ່ຕຸກເກົ່າເສື້ອກໍມັນເກືອບເຄິ່ງພຸ້ນນີ້ນະ. ແຕ່ເກືອແຫຼະ ບາງຄັນກໍກິນ ບາງຄັນກໍກິນບໍ່ເຄາະ. ບໍ່ ມັນເຄາະຖັງນັ້ນ ຄືເຂົາເຈົ້າຢ້ານນັ້ນຊີ້ດອກ. ຂີ້ສະໜິມ ຂີ້ສະໜິມຂອງອັນນີ້ຫະ ຊິລົງໄປ. ຈັກວ່າແມ່ເຈົ້າຊື້ໃສ່ຕຸກໃຫຍ່ໄວ້ຈັກຢູ່ນະ ແບບນີ້ກໍອອກໄປເອົາ. ເອີ ແມ່ນໆ. ຫາ ເຮົາລືມແລ້ວ. ໂອ້ຍ ໃຫ້ເງິນເຖິງວ່າ 500,000 ເພື່ອໄປຊື້ນ້ຳມັນນະ. ບອກແລ້ວແມ່ ບ່າວນິວຈະບອກວ່ານິວຊິລະຮ້າຍໄດ໋. ເອີຍ ໄວເດ້. ເອີ ເຮົາກໍລືມ. ໂອ້ຍ ເຂົ້າໄປເອົາເນາະ. ເອີ ລືມ ລືມ. ໄດ້ແລ້ວນິວ ໄດ້ແລ້ວ. ແທ້ຈິງເຖົ້າແມ່ເພິ່ນຊື້ຕຸກໃຫຍ່ໄວ້ຢູ່ນາພຸ້ນ ເພິ່ນວ່າ. ໂອ້ຍ. ໂອເຄ ໂອເຄ. ຂອບໃຈ ຂອບໃຈ ມີແລ້ວເພິ່ນວ່າ ແຕ່ວ່າເພິ່ນບໍ່ໄດ້ຖືມານຳ. ບໍ່ ອອກແຕ່ 10 ໂມງພຸ້ນ. ອ່ະ ເຈົ້າໂທບອກໝູ່ວ່າແຕ່ 8 ໂມງພຸ້ນເນາະ ເຮົາຊິອອກໄປນາເພິ່ນ ເຮົາຊິອອກໄປດິນໃໝ່ເພິ່ນວ່າ. ເຮົາວ່າສັກໜ້ອຍເດີ ເຮົາວ່າສັກໜ້ອຍ. ສັກໜ້ອຍກໍແຕ່ 7 ໂມງ 8 ໂມງ ອ້າຍແຊັດຫາຫາ. ບ່າວພາໄຊນີ້ 11 ໂມງ ບ່າວນິວນີ້ 10 ໂມງ. ໂອ້ ບ່າວພາໄຊກໍຊິມາແມ່ນບໍ່? ມາແລ້ວວ່າ 11 ໂມງ. ໂອ້ຍ ຫາງ 10 ໂມງເນາະ. ພໍດີແລ້ວ ຈັ່ງຊັ້ນຊິອອກໄປກັບສາວເມບໍ່? ໄປນາເນາະ. ເອີ ພາກັນໄປເອົານ້ຳມັນເດີ. ເອີ ພາກັນແຄ່ເຮຍຢູ່ຂອງ. ໂອ້ຍ ບໍ່ດອກ ທາງເປື້ອນ. ເອີ ແຄ່ຢູ່ທ່ານະເນາະ. ມັນງາມເລີຍນະ ທາງນັ້ນໜ້ອຍເນາະ ມັນບໍ່ມີຂີ້ຕົມເນາະ. ໂອ້ ບໍ່ໄດ້ໄປລຸຍ. ເອີ ໂອ້ ພີ່ນ້ອງເອີຍ ກະເພາະວ່າບ່າຍໂມງ ພີ່ນ້ອງເນາະ ບ່າຍໂມງບ່າວຕ້າມີນັດຢູ່ ພີ່ນ້ອງເອີຍເນາະ. ບ່າວຕ້າມີນັດຢູ່ວ່າຊິໄດ້ກັບລົງໄປທາງບ້ານດົງໝາກແງວ ພີ່ນ້ອງເນາະ. ແຕ່ວ່າ ເອົ້າ ນີ້ແຫຼະ ຊ່ວງນີ້ແຫຼະ ພໍໄດ້ກັບຊື້ລາບຊີ້ນມາສູ່ນ້ອງນ້ອຍເພິ່ນກິນເນາະ. ສູ່ອ້າຍສູ່ຫຍັງເພິ່ນກິນນຳກັນນັ້ນແຫຼະ ວ່າໄດ້ກໍໄດ້ເບິດຄູ່ຄົນນັ້ນແຫຼະ. ໄປຊະ ໄປ ຈັກໜ້ອຍມັນຊິນີ້ກ່ອນເນາະ ຈັກໜ້ອຍມັນຊິສວຍກ່ອນ. ກິນເຂົ້າບໍ່? ກິນເຂົ້າຫຍັງ? ວຽກບໍ່ໄດ້ເຮັດເນາະ ວຽກຫວຍມັນຮອດ 11 ໂມງຊ້ຳ. ດຽວນະ ເອົາເລື່ອງລາບຊີ້ນໄປວະ ໄປທີ່ນັ້ນໄປທີ່ຊາຍ ເຮັດກິນເຂົ້າແລ້ວ. ໂອ້ ເຂົ້າໄປເອົານ້ຳມັນ ຈັກວ່າແມ່ຈະປະໄວ້ນານີ້ຈັກ. ແມ່ ບໍ່ໄດ້ຖາມດີໆກ່ອນບໍ່? ໂອ້ ເວົ້າບໍ່ໄດ້ເດ້. ແມ່ນ. ແລ່ນເຂົ້າໄປເກືອບໄກບັດຢູ່ນີ້ຈັກ. ອັນນີ້ກະບັດໝູ່ມາຫຼາຍຄົນ ຊວນໝູ່ເອົາລົງໜ້ອຍເດີ. ໂດຍ. ເອົາ ຢ້ານ ຄືບໍ່ເຫັນຮອຍມັນຮົ່ວເນາະ. ຍັງບໍ່ທັນມີດອກ. ພຸ້ນນະ ກໍຕົກບໍ່ແຮງປານໃດເນາະ ເພິ່ນຊິວ່າມີນັ້ນ ເດັກເລີແຫຼະ ຜູ້ເພິ່ນເລີໄປບ້າຍບິວຂຶ້ນມາບໍ່ແຮງເດ້ ຂຶ້ນໄປ ຂຶ້ນໄປຊື່ໃຜດອກ. ໂອ້ ນ້ອຍ ແມ່ນຫຍັງຊີ້ນ ແມ່ນຫຍັງຊີ້ນ ຊ່າງເອີ້ນແມ່ນຫຍັງຊີ້ນເດ້. ມາເດີແມ່ ແມ່ນກະດາຜີ ເນາະ ເນາະ ຈີ່ກິນເປັນນະ ຕ່ອຍອອກມາຢູ່ນ້ອຍ ເຮັດມັນຢູ່ໃນເຮືອນຂອງດີນີ້ ແມ່ນຈະບອກ ຍັງຢູ່ໃນເຮືອນຂອງດີໂລດ ຂອງດີ ໂອ້ ເອົາ ມັນຢູ່ໃນເຮືອນຂອງດີ ເຮືອນຫາກະມຸງແລ້ວ ມັນມາອັນສຳຫຼວດເບິ່ງ ວ່າບໍ່ ເຮີ້ຍ ເຮັດ ເອົາຢູ່ນີ້ ໂຊດໆ ຢູ່ພີ່ນ້ອງເນາະ ເບິ່ງ ຢູ່ແມ່ຫຍັງພີ່ນ້ອງເນາະ ແຕ່ຢູ່ຝັ່ງລາວ ກັບບ່າວຕ້າເອີ້ນກະດານຜີພີ່ນ້ອງ ແຕນເທບ ຕັກກະແຕນເທບເພິ່ນວ່າ ຍັງໜຶ່ງ ສອງ ສາມ ຍັງສາມໄຮ່ ສາມໄຮ່ ເອົາຕຸກເອົາເສືອໄປພອງເອົາບໍ່ ຫຼືວ່າຖືມາເປັນຕຸກໃຫຍ່? ພອງເອົານະ ຕຸກໃຫຍ່ກໍຊິໄດ້. ໂອ້ໂຫ ໂອ້ຍ ຄັນນັ້ນຕົວຊຸມບໍ່ມື ມັນໃຫຍ່ ມັນໄຂ່ຈີ່ແຊບເດ້ ກິນໄດ້ ຢ່າງເນາະ ລາບຊີ້ນ ຫາຫອຍໄວ້ ເນາະ ເຜົາຂອງກິນເດີ ຫອຍໄວ້ນີ້ແຫຼະເນາະ ຖືເອົາສອງຕຸກນັ້ນພໍຢູ່ດອກ ເອົາສອງຕຸກ ເຈົ້າໝັ້ນໃຈບໍ່ວ່າແມ່ເຈົ້າຊື້ມາ? ຄັກແນ່ ໂອເຄ ຄືກັນເດ້ ຮະ? ຄືກັນນະ ອັນນະ ອັນປານກໍເອົາແດ່ໄປຍິນ ຄືວ່າຊິພໍດີບໍ່? ເດ້ບ່າວພັດໄຊມາ ໃຜ? ຈື່ປານນັ້ນບໍ່? ເອົາເຮີ້ຍ ເສື້ອນີ້ ໃຫ້ເພິ່ນຈະເຈາະລົງມາ ໂອ້ຍ ຢ່າງກໍວ່າແຕ່ຢາກເຂົ້າມາຫາເພິ່ນ ໂອ້ຍ ແດດເດ້ ມັນກໍ ໂອ້ຍ ເຫັດລະໂງກ ປຶບ ໂອ້ ມາລ້າງຖ້ວຍ ລ້າງຖ້ວຍຢູ່ນີ້ເດີ ຄັກແລ້ວ ໂອ້ ແປກເນາະ ມາຮອດບ່ອນບ້ານນາເຈົ້າ ຝົນບໍ່ຕົກ ມັນຖ້າໃຫ້ຢອດເຂົ້າແລ້ວເນາະເອີຍນະ ແມ່ນແຫຼະ ເອົາ ຖ້າວ່າຝົນຕົກ ຮຳໂຕມັນຂາດນັ້ນ ມັນຢອດບໍ່ໄດ້ ດິນມັນເປັນຂີ້ຕົມເດ້ ດິນເປັນຂີ້ຕົມ ເຫັດຍັງອອກບໍ່? ເຫັດຍັງອອກບໍ່? ມັນເຫັດຍັງອອກຢູ່ ແຕ່ມັນຍັງອັນນີ້ ໂອ້ຍ ຊິເປັນກ່ອງຂະນ້ອຍຂ້າແມ່ແລ້ວ ເຂົ້າ ອັນນັ້ນ ໄປໆ ເຈົ້າ ອັນເຈົ້າຊິອອກໄປສົ່ງເຂົ້າບໍ່? ເຈົ້າຍ່າງອອກບໍ່? ໃຊ້ສາຍກະຕ່າກະບຸກເດ້ ຖ້າຊິອອກໄປພຸ້ນມາເອົານ້ຳມັນ ນີ້ຈັ່ງຊັ້ນແຫຼະ ເຈົ້າປ້າຕິບເຂົ້າໃສ່ກະຕ່າລົດນີ້ ບໍ່ ເມືອອັດຕົວນັ້ນເຂົາລູກ ໄປຮະ ໂອ້ຍ ຫາກໍຊິພາຕິບເຂົ້າໄປສົ່ງ ນ້ຳມັນເບິດກ່ອນ ເອົາພໍ່ໄປທາງໃດມື້ນີ້? ນີ້ ປຶບ ປຶບ ເອົາຫົວມັນໄດໄວ້ຕົງຮ່ອງ ປຶບ ແດດ ອໍ ນ້ອຍນ້ຳເນາະ ຫຼາຍເຕີບເດ້ ໂອ້ຍ ຕັ້ງເລືອກຕົກແລ້ວທາງນີ້ ໂອ້ຍ ໃຊ້ຕຸກນ້ຳມັນ ໃຊ້ແມ່ຕຸກນ້ຳມັນເຈົ້ານະ ໂອ້ ລາວຝາກໄວ້ຖຽງພຸ້ນ ລາວຢ້ານຄົນຂະໂມຍ ໂອ້ ເນາະ ເພິ່ນຂະໂມຍແລ້ວເນາະ ແມ່ນເນາະ ໄປເອົາລົດໄປ. ໂອ້ ສະແດງວ່າຕົກແຮງເຕີບທາງນີ້. ພໍດີກ້າຊຸ່ມ. ທາງບ້ານກະບໍ່ປານໃດ. ບັດເປັນດອກງາມເນາະ ນ້ອຍເນາະ. ແມ່ນ ນັ້ນນະ ພີ່ນ້ອງເອີຍ ດອກມັນ. ໂອ້ ເອົາຕຽງມານີ້ນ້ອຍເອີຍ ໂອ້ ຄັກໂລດນີ້. ເຮັດໃດ ເອົາເຮັດຕຽງນີ້ມານັ່ງນີ້ ນັ່ງຮົ່ມນີ້ມັນນີ້ ມັນໃບມັນທຶບຄັກນີ້ ຫຼືວ່ານີ້ ເຊິ່ງນີ້ ໂອ້ຍ ຈັກຊິໄປເອົາໃສຕຽງ. ເອົາໄມ້ໄປບອກໄປບ້ານ ຖ້າວ່າມີໄມ້ມີຫຍັງກໍເຮັດຢູ່ເຊິ່ງນີ້ຕຽງນະ ໂອເຄກວ່າຢູ່ຫັ້ນຢູ່ ໃຫ້ມັນແດດ ແລ້ວກໍເຮັດຕ່ຳໆລົງ ມັນຈັ່ງບໍ່ນີ້. ເດ້ ໄມ້ວິກ ໄມ້ວັກ ເອີ ຊີ້ເດ້ ມັນເຫຼືອນະ. ບໍ່ໄດ້ມານັ່ງປານໃດດອກພີ່ນ້ອງເນາະ ຢ້ານວ່າເຈົ້າເອງຫັ້ນແຫຼະ ຄືຜູກອູ່ຜູກຫຍັງນອນຕາມຮົ່ມຢູ່ ຄັກໆໆ. ແມ່ນ ເປັນຮົ່ມເລີຍ. ເປັນຮົ່ມເລີຍ ຄັກຢູ່. ໄປແລ້ວ ໄປແລ້ວບາດນີ້ ຈັ່ງໃດ ໄປຮັບແລ້ວບາດນີ້. ເຂົ້າກະຕຸກນ້ອຍເອົາເດີ. ດຽວພອງໃຊ້ຕຸກເອົາເສື້ອນີ້. ເອົາໝົດເລີຍ. ຮະ? ບໍ່ ສອງຕຸກເອົາເສື້ອກໍພໍແລ້ວເວີຍ. ພໍ ມັນຂາດຍັງເຫຼືອສາມໄຮ່ ແລ້ວກໍຖົ່ວຢອດນະ. ໃສ ຊະ ມື້ໃດເຈົ້າຊິຢອດນະ ຝົນຕົກເດ້. ໃຫ້ຖາມນຳໃຜ? ເພາະວ່າຝົນຕົກໃດ ເຫັນບໍ່ ຝົນມັນເລີ່ມຊິມາແລ້ວນີ້. ເຫັນມາແດ່ຕິ. ຫຼືວ່າເອົາອອກໝົດ? ເພື່ອຢອດນີ້ ຍັງບໍ່ຢອດດີ. ເອົາອອກໝົດເດ້. ອາດຈະອອກເບິດ ຍາກໃຊ້ຫຼາຍຕຸກ ຍັງຖືໄດ້ຢູ່ດອກ ຄັນນີ້ນະ. ແມ່ນລະ ໃສ່ກາງໄປແລ້ວນີ້. ແລ້ວກໍພາກະທຽງເຂົາ. ບໍ່ນານີ້. ເພື່ອຢອດເນາະ. ເພື່ອຢອດອີກ ອັນນີ້ກໍຂາດເລີຍ ກໍຍັງສາມໄຮ່ ແລ້ວກໍຢອດອີກບາດ ຍັງບໍ່ໄດ້ຫຼາຍນະ. ໂອ້ຍ ຖືນີ້ຕັ້ງໃສ່ກາງນີ້ໄດ້ແລ້ວ ແມ່ນແລ້ວນີ້. ໄປຫາເອົາເຂົ້າໄປ. ບໍ່ ເອົາມາຕິບໜ້ອຍຫະ ມາຈົກຊັ້ນແຫຼະ. ເຕັມຕິບ ເຕັມຕິບເລີຍ. ພໍຢູ່ດອກ. ພໍບໍ່ພໍກໍພໍເອົາແຫຼະ. ຫາຈົກມານີ້ກໍໄດ້. ຈົກອີກ ຈົກອີກ. ຖືເອົາ ຖືເອົາເບິດ ສະບາຍ. ເອົາໄປຫຍັງເກືອ? ບໍ່ ບໍ່. ປີທີ່ເກົ້າເບິດຈັກຕຸກແມ່? ນີ້ບໍ່? ຊິຕຸກປາຍ. ຈັດ ຕຸກປາຍ. ພໍບໍ່ຕຸກປາຍ? ຍັງນ້ຳ 2 ລິດ. ບໍ່ພໍ ຍັງນ້ຳ 2 ລິດ. ຈັກຊິພໍບໍ່ພໍຊະ. ບໍ່ພໍ ຍັງນ້ຳ 2 ລິດ. ໄປ ມາເນາະ ອອກໄປໃສ່ເບິ່ງກ່ອນພີ່ນ້ອງເອີຍ ຊິໄດ້ຈັກຖັງ. ເດ້ ມາແລ້ວ. ປຶບ ລົງໜ້ອຍ. ຈັບນີ້ ຈັບນີ້. ເອົາລະ ເອົາລະ ນະ. ໃສ່ບໍ່ແລ້ວ. ຢ່າມາພໍເຮີ້ຍ. ນີ້ ດຶງເລີຍ ມາເບົາໜຶ່ງ. ດຳໃຫ້ກວ່າກາເຟນົມເນາະ. ດຳໃຫ້ກວ່າກາເຟນົມຫວາ. ເຮີ້ຍ ເອົາແຕ່ດົນແລ້ວນ້ອງ. ເອົາ ເຮີ້ຍ ນົກເຂົານະ. ໂອ້. ເດ້. ປາດີເນາະ. ເອົາ ບິນມາເວິງໆຫວາ. ກິນເຂົ້າແລ້ວບໍ່? ທາງໃນກິນເຂົ້າແລ້ວບໍ່? ກິນແລ້ວເຂົ້ານະ. ໄປເອົາໄປຖອກໃຫ້ເບິ່ງກ່ອນ. ຖອກກ່ອນວະ. ແລ້ວກໍເອີ້ນອັນອ້າຍເຈົ້າເອົາເລີຍ ຢ້ານເປື່ອຍ ຊື້ມາໃຫ້ລາວກໍໄດ້. ເວົ້າຄົນນັ້ນຊ້ຳເນາະ. ເກົາຫຼີເດ້ປະຈັກ. ໂອ້ ສະບາຍດີເດີນ້ອງເດີ. ສະບາຍດີເດີ. ພາກັນໄປໃສກໍ? ເອົານ້ຳມັນ. ເຕີມນ້ຳມັນ. ນ້ຳມັນເບິດ. ໂດຍ. ນ້ຳມັນເບິດ. ນ້ຳມັນເບິດ. ຍັງຢູ່ໜ້ອຍໜຶ່ງ. ໂພດໂພເດ ໄວລຸ້ນວ່າຢູ່. ໄປຊື້ບໍ່ ຄືແບບໄປຢູ່ນາ? ເອົາຢູ່ນາ. ເອົາຢູ່ນາ. ເອົາ ອ້າຍເຈົ້າລາວໄປໃສ? ຫວ່ານເອົາບໍ່ນີ້ ຄືເຮັດແນວໃດ? ຢອດ. ຢອດ. ໂດຍ. ຢອດ ຢອດ. ຢາກຄື ຢອດກໍວ່າຢອດ. ຢອດ. ເວົ້າຢາກຄືແບບກິນໝາກມ່ວງເຈັບທ້ອງນະເຮີ້ຍ. ແຕ່ມັນອອກ ແປ້ງ ໂອ້ຍ. ແລ້ວເອົາເຮັດຈັກມື້ເລີຍ ໃຊ້ຈັກມື້ເລີຍ? ມື້ວານນີ້ ໃຊ້ມື້ວານນີ້. ວານນີ້ເພິ່ນ ໂດຍ ອ້າຍມາກໍເຫັນເພິ່ນແລ້ວເບິດໄດ້. ເຫັນຊ້ຳໄຮ່ໜຶ່ງຢູ່ນະ. ມື້ນີ້ແລ້ວບໍ່ໄດ້ວ່າອັນກໍມີແຕ່ຢອດບໍ່? ເພິ່ນຄາດແລ້ວເພິ່ນຊິຢອດບາດ. ບັດແມ່ເຈົ້າເວົ້າອັນເຄື່ອງຢອດຢູ່ນາໃຜ? ນາພີ້. ແລ້ວໄປຖາມເບິ່ງວ່າ. ໂດຍ ເຊົ່າຂອງເຂົາ. ຂອງລາວເອງບໍ່ ຫຼືລາວກໍເຊົ່າ? ບໍ່ ລາວກໍເຊົ່າ. ໂອ້ ຍາດກັນນະຊ່ວງເນາະ. ຈະໄປເຊົ່າຕໍ່ອີກ. ແມ່ນ. ມື້ໜຶ່ງ 200,000. ເພິ່ນແລ້ວແລ້ວໃຫ້ເຂົາໃສ່ຕໍ່ ເຊົ່າຕໍ່ໄປເລື້ອຍໆນະ. ມື້ໜຶ່ງ 200,000. ເນາະ ຈະມີເງິນພໍຊື້ໄວ້ຢູ່ເນາະ. ຊື້ມາໃຫ້ຄົນເຊົ່າຕິ. ເອົ້າ ໂອ້ ຫຼາຍເຕີບນີ້ຫາເນາະ. ນີ້ແຫຼະ. ບັດເຂດເຮົາບໍ່ໄດ້ເດ້ ມື້ 200,000. ຖ້າພໍວ່າ ແລ້ວຖົງໜຶ່ງບໍ່ໄດ້ງ່າຍເນາະ. ມື້ນີ້ນີ້ກໍແລ້ວບໍ່ ມື້ດຽວນີ້ ນະ ກະ ມັນຊິບໍ່ຊົງ ນະ ແຕ່ຫ້ອຍນານແລ້ວ ເຮົາກໍໄລ່ເປັນມື້ບາດ ເຈົ້າເອົາໄປຫຼາຍມື້ ເຮົາກໍໄດ້ຫຼາຍແສນບາດ. ນັ້ນແຫຼະ ຈັ່ງວ່າມື້ດຽວນີ້ບໍ່ແລ້ວດອກ. ໂອ້ ບໍ່ໄດ້ຫາ. ຈະຢອດຈັກມື້ ຈະຢອດ? ໂອ້ ອ້າຍຢອດກໍຍັງສອງມື້ພຸ້ນນະ ໜ້ອຍດຽວໜຶ່ງກະ ບັດ ໂອ້ ກວ່ານີ້ຢູ່ ບັດອ້າຍນັ້ນລາວຢອດກໍຍັງສອງສາມມື້ພຸ້ນເນາະຫະ. ແລ້ວຫຼາຍ ມີແຕ່ໄຮ່ໃຫຍ່ບາດເຮົານີ້. ເອົາແມ່ເຈົ້າ ເຕີບແລ້ວ ເບິ່ງໄຮ່ນີ້ນີ້ກໍສ່ຳສອງໄຮ່ເອົາ. ໂອ້ຍ ແປັບດຽວນີ້ ປັບໆໆໆ ໄລ່ເປັນມື້ບາດນີ້ ຢ່າແລ້ວ ເຈົ້າໄດ້ໜ້ອຍໄດ້ຫຼາຍກໍ ໂອ້ຍ ບໍ່ໄດ້ຄຸ້ມຢູ່ ມັນກໍນານເພແຕ່ເພດຽວຢອດນັ້ນນະ. ແມ່ນຊິເພງ່າຍປານໃດ. ມື້ນີ້ກໍເຮົາຊື້ມາເຮົາແລ້ວ ແລ້ວກໍໃຫ້ໝູ່ເຊົ່າເນາະ. ລາວໃສ ເນາະ ໂຕນີ້ແລ້ວຊິເປື່ອຍ ແຕ່ວ່າມັນບໍ່ປານໃດດອກ. ເອີ້ນຫາເບິ່ງ. ວູ້ ເອົາເອີຍ ໄປຫາ ໃຜຖົມມັນ ແມ່ເຮົາ. ຈັກຢູ່ບໍ່ ໝໍນ້ອຍອອກມາຢູ່ບໍ່? ວູ້ ເອີດ ຄຳປັນ. ຄຳປັນບໍ່ຊື່ນະ? ເຫັນວ່າໃນໂທລະສັບເດ້. ຄຳປັນຢູ່ໄຫນ? ຄຳປັນ. ບໍ່ ຍັງ ພໍດີແລ້ວ ອັນ ຢູ່ຢອດເຂົ້າຊ່ອຍນ້ອງເພິ່ນນີ້. ໂອ້ຍ ລາວ ໂອ້ ວ່າອ້າຍນ້ອຍໜ້າເກັ່ງປານນີ້. ບຸນແລ້ວ ຢ່າເພິ່ນຢອດເບິ່ງ. ລືມມາຮັບອ້າຍນ້ອງນ້ອຍໄປຊ່ອຍ ເນາະ. ມາຈັບຢູ່. ລາວຊິໄປຢູ່ບໍ່ນ້ອງນ້ອຍ? ໄປບໍ່ນ້ອຍ? ຖາມອ້າຍເຈົ້າເດີ. ເຈົ້າແລ້ວເດີຊະເນາະ. ຍັງ ຍັງບໍ່? ຍາກຢູ່. ອັນນີ້ກໍນີ້ແຫຼະ ສາມສີ່ມື້ ນີ້ກໍຈັກໜ້ອຍກໍເມືອແລ້ວນີ້ກໍ ບໍ່ໄດ້ຢູ່ດົນໄດ໋ມື້ນີ້. ໄປໄຖນາບໍ່? ບໍ່ ເຂົາບໍ່ຈິດວ່າມີວຽກຢູ່ບ້ານດົງໝາກແງວ. ເບິ່ງ ຊິຜ່ານຢູ່ບໍ່ໜ້ອຍ? ຜ່ານ. ເດ້ ບໍ່ໄດ້ຫ້ອຍກົ້ນບໍ່? ບໍ່ ບໍ່. ເພິ່ນກໍປາກໂຕ່ງເອົາ. ໃສ່ໄວ້ເຕັມຖັງພຸ້ນນະ. ໄດ້ບໍ່ ໃສ່ໄວ້ເຕັມຖັງ? ມັນບໍ່ ຕົວມັນເພຍບໍ່? ຂຸ້ນເດີ ນ້ຳມັນຫັ້ນເດ້ນີ້. ລາວວ່າລາວຊື້ໃນນັ້ນໄດ໋ ລາວໄປຊື້ ໃນລົດນະ. ລິດຫຍັງວະ 10 ລິດ 300,000 ບໍ່? ບໍ່ແມ່ນ ຈັກເທົ່າໃດລາວເວົ້າເນາະ ລິດລະ 30 ນະ ລາວເວົ້ານະ. ຈຳຊື້ໃນລົດນະ ມັນຊິຖືກແດ່ ແລ້ວກໍເປັນນ້ຳມັນເກົ່າເດ້. 10 ລິດ 300,000 ປະມານນີ້ລາວເວົ້າ. ເອົາ ມັນ ເບິດເລີຍບໍ່? ເບິ່ງກ່ອນ ມັນເຕັມໜຽວໂລດນະ ເພື່ອຢອດອີກ ຍັງບໍ່ໄດ້ຢອດ. ຢ່າມັນຊອດ ຢ່າມັນຊອດ ຢ່າມັນເພຍ. ໄປທາງຊອດ ຢ່າທາງຊອດ. ໂອ້ຍ ທາງມັນຊອດບໍ່? ເຈົ້າຮູ້ບໍ່ ທາງມັນຊອດບໍ່? ທາງຊອດ ຊອດໄປເຮຍແລ້ວວ່າ. ເອີຍ ເອົາໄປໄດ້ເລີຍ ຮັບໄດ້ກໍປາກຄື. ເອົາ ຫຼາຍເຕີບແລ້ວນີ້ກະ ນ້ຳມັນເຮົາກໍເບິດແລ້ວ ຊິໃສ່ລົດ ເຮົາກິນແຕ່ກາຊວນໄດ໋. ກາຊວນບໍ່ເຮີ້ຍ? ເອົາວ່າ ໃຫ້ບໍ່? ໃຫ້ກັນ ຈົນອ້າຍກິນນ້ຳມັນ. ເອົ້າ ເປັນຫຍັງເຈົ້າບໍ່ກິນນ້ຳມັນ? ຢາກກິນນ້ຳມັນອັນໜຶ່ງ. ເຮີ້ຍ ອັດໄວ້ເລີຍນີ້. ເດ້ ຂາມັນເດ້ ຂາມັນ. ຫ້າຂາກໍມັນຄືບໍ່ລົງລັອກຊະ. ເອົາລອງເຈ້ນ້ອຍຫັດດູ ເນາະ. ອຸ້ຍ ໃສ່ລະໄປໃສ່ລະ ແລະເອີ້ນຫາບໍ່ໄດ້ ອັດເບິ່ງໜ້ອຍ. ອ້າວ ມືກັນເນາະ ນ້ຳຜົມ ແຕ່ບໍ່ຢາກນຳອັນນີ້. ໂອ້ ເປັນເນາະ. ຄື ເຮີ້ຍ ເຮັດນ້ຳປັ່ນຊື້ມາຈອກດຽວຫັ້ນນະ. ແໜ້ນໆ ຊື້ມາຈອກດຽວນະ. ເທົ່າໃດນະ? 5,000. 5,000 ກີບ. ໂອເຄ ແໜ້ນເດີ. ເອົາ ຫາເອີ້ນລາວເດີ ຫາເອີ້ນ ຫາເອີ້ນ. ໄປພີ່ນ້ອງເອີຍເນາະ. ມາ ມາ ໄດ້ ປານເຊັນ. ຫາເອີ້ນລາວເບິ່ງເນາະ. ໜ້ອຍຍັງເຫຼືອແຕ່ນ້ຳໃສຕຶງລິງເດ້. ໄປພີ່ນ້ອງເອີຍເນາະ ທາງບ່າວຕ້າເອງກໍຄືຈະໄດ້ຂໍໂຕຈົບຄລິບກ່ອນ. ຫາກວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ເອົາ ສະບາຍດີພີ່ນ້ອງ ບາຍບາຍ.